ການສານກະມ້ອງ ຫຼືວ່າສານກະຢັງ. ຫຼັງຈາກເຮົາກໍ່ກົ້ນໄດ້ແລ້ວ ເຮົາກໍເລີ່ມຕົ້ນສານເລີຍ ຂຶ້ນເຄົ້າໂຄງຂອງມັນ ໝາຍຄວາມວ່າເລີ່ມຕົ້ນການສານ. ສານເປັນລາຍສາມເນາະ ຕອກສານເສັ້ນດຽວ ຍົກສາມເສັ້ນ ຂ້າມສາມເສັ້ນ ຍົກສາມເສັ້ນ ຂ້າມສາມເສັ້ນ ເຮັດແນວນັ້ນໄປຕະຫຼອດເນາະ. ຕອກສານເຮົາຕ້ອງເລົາໃຫ້ມັນນ້ອຍ ມັນອ່ອນ ໃສ່ນ້ຳເນາະ ທັງຕອກສ້າງຕອກສານເຮົາກໍໃສ່ນ້ຳ ເພື່ອໃຫ້ມັນອ່ອນ ເພື່ອໃຫ້ເຮົາສານງ່າຍ. ອັນນີ້ແມ່ນລາຍສາມແບບດັ້ງເດີມ ຂ້າມສາມ ລອດສາມ ຕອກສານເສັ້ນດຽວ. ລາຍສານແຕ່ເກົ່າແຕ່ພໍ່ແຕ່ແມ່ເພິ່ນພາສານມາ ລາຍສານແບບດັ້ງເດີມນີ້. ອັນນີ້ກໍສານງ່າຍຢູ່ພີ່ນ້ອງ ແຕ່ວ່າຕອນເລີ່ມແລກເຮົາສານນີ້ມັນກໍຍາກໜ້ອຍໜຶ່ງ ເພາະວ່າມັນຈັດບໍ່ຢາກເຂົ້າ ເພາະວ່າຕອກສ້າງເຮົາມັນຖີ່ ມັນຖີ່ຫຼາຍ ເຮົາຈັດບໍ່ຢາກເຂົ້າ ເຮົາກໍຕ້ອງໄດ້ພະຍາຍາມເລົາຕອກສານໃຫ້ມັນນ້ອຍ ໃຫ້ມັນອ່ອນ ແລ້ວກໍໃສ່ນ້ຳ ພະຍາຍາມຈັດເຂົ້າໃຫ້ມັນແຈບ ໃຫ້ມັນຈຳກັນ ໃຫ້ມັນແຈບກັນ. ຖ້າເຮົາສານໃຫຍ່ຂຶ້ນມາ ເຮົາຂຶ້ນຕົ້ນໄດ້ປະມານ 5-6 ເຊັນຂຶ້ນມາແລ້ວມັນກໍສານງ່າຍ ເພາະວ່າຕອກສ້າງມັນຫ່າງແດ່ແລ້ວມັນກໍສານງ່າຍ. ຕອນນີ້ເຮົາກໍຕ້ອງໄດ້ພະຍາຍາມສານໄປ ບໍ່ໃຫ້ຫຼົງພີ່ນ້ອງ ບໍ່ໃຫ້ຫຼົງ ຫຼົງບໍ່ໄດ້ເລີຍເນາະ ຂ້າມສາມລອດສາມໄປຕະຫຼອດ. ຖ້າຫຼົງແລ້ວ ຫຼົງແລ້ວມັນຊິສານບໍ່ເຂົ້າ. ຖ້າເຮົາໄປຫຼົງຂ້າມສອງ ຫຼືວ່າຂ້າມສີ່ ຫຼືວ່າຍົກສອງ ຫຼືວ່າຍົກສີ່ ມີຕົວໃດຕົວໜຶ່ງຜິດແລ້ວມັນກໍຈະຜິດໄປເລີຍ. ເຮົາຕ້ອງໄດ້ແກ້ໃໝ່ ແກ້ກໍຄືຜືນອອກມາ ຜືນອອກມາແລ້ວເລີ່ມສານໃໝ່ ນັບຕັ້ງແຕ່ບ່ອນຜິດນັ້ນ ແກ້ໄຂແຕ່ບ່ອນຜິດນັ້ນໄປ ຂ້າມສາມລອດສາມໄປຕະຫຼອດ. ການສານນີ້ເຮົາຊິເລີ່ມຝັ່ງໃດກໍໄດ້ເນາະ ເລີ່ມຈາກມຸມໃດແຈໃດ ຫຼືວ່າເລີ່ມຈາກດ້ານໃດກໍໄດ້ ຂໍແຕ່ໃຫ້ແມ່ນຂ້າມສາມລອດສາມໄປຕະຫຼອດ ບໍ່ໃຫ້ຫຼົງ. ເຮົາຊິເລີ່ມຈາກມຸມໃດກ່ອນກໍໄດ້ ຫຼືວ່າເຮົາຊິເລີ່ມຕົ້ນແບບສານຈາກເບື້ອງຊ້າຍໄປເບື້ອງຂວາກໍໄດ້. ສານເບື້ອງຊ້າຍໄປເບື້ອງຂວາ ກໍສານເບື້ອງຊ້າຍໄປເບື້ອງຂວາເລື້ອຍໆ ຄືຂ້ອຍສານນີ້ເນາະ ຈາກຊ້າຍຫາຂວາ. ຫຼືເຮົາຊິສານຈາກຂວາຫາຊ້າຍ ກໍເອົາຈາກຂວາຫາຊ້າຍໄປເລື້ອຍໆ. ເຮົາຊິສານຊ້າຍຫາຂວາ ຫຼືຂວາຫາຊ້າຍກໍໄດ້ ເຮົາຊິເລີ່ມຕົ້ນແບບໃດກໍໄດ້ ຂໍແຕ່ໃຫ້ມັນຂ້າມສາມລອດສາມ. ການສານລາຍສາມແບບດັ້ງເດີມນີ້ ຕ້ອງວາງຕອກສ້າງໃຫ້ມັນຖືກເນາະ ໝາຍຄວາມວ່າໃຫ້ມັນຫານບໍ່ຂາດເນາະ ໃຫ້ມັນຫານບໍ່ຂາດ ໃຫ້ມັນເສດສອງ ມັນຈຶ່ງສານຖືກ. ຖ້າວ່າເຮົາເອົາສົ້ນຂອງຕອກທັງສີ່ດ້ານນີ້ນະ ມາບວກກັນແລ້ວມາຫານໃຫ້ສາມນີ້ ຖ້າວ່າມັນຫານຂາດ ມັນຊິສານບໍ່ຖືກ. ຕ້ອງໃຫ້ມັນເສດສອງ ຕ້ອງໃຫ້ມັນເສດສອງ ມັນຈຶ່ງສານຖືກ. ຕົວຢ່າງຂອງຂ້ອຍນີ້ ຂ້ອຍເອົາຂ້າງໜຶ່ງ 27 ເຊັນ ຂ້າງໜຶ່ງ 28 ເຊັນ. ເອົາຂ້າງ 27 ຫັ້ນກະຄູນສອງ ແລ້ວກໍມາບວກໃຫ້ຂ້າງ 28 ຄູນສອງ. ຫຼັງຈາກນັ້ນກໍເຮົາເອົາມາຫານໃຫ້ສາມ ໃຫ້ມັນເສດສອງເນາະ ມັນເສດສອງ. ຖ້າເຮົາເອົາເຄື່ອງຄິດໄລ່ຫານ ມັນຈະອອກຈຸດ 6666 ໄປເນາະ. ຖ້າເຮົາເອົາມືຫານນີ້ ມັນຈະຮູ້ເລີຍວ່າມັນເສດສອງ. ສານລາຍສາມນີ້ມັນຈຶ່ງຖືກ. ມາຮອດຂັ້ນຕອນນີ້ມັນກໍສານງ່າຍແລ້ວເນາະ ເຮົາສານຂຶ້ນມາໄດ້ຫຼາຍແລ້ວ. ບາດນີ້ເສັ້ນຕອກສ້າງມັນກໍຫ່າງ ອັນນີ້ກໍຖືວ່າສານງ່າຍ ສານໄປເລີຍເນາະ. ເຮົາກໍກົດຕອກສ້າງລົງພຽງເລັກນ້ອຍ. ເຮົາສານກະມ້ອງ ຫຼືວ່າສານກະຢັງນີ້ ມັນຊິສານງ່າຍກວ່າສານຄ້ອງເນາະ. ສານຄ້ອງນີ້ເຮົາຊິໄປຍາກບ່ອນເອົາຄໍຄ້ອງຫັ້ນ ມັນໄດ້ກອມລົງ ສານນ້ອຍລົງ ແລ້ວຫາແນວມາຕຶງອອກອີກນະ ມັນລະຍາກເນາະ. ແຕ່ວ່າເຮົາສານກະມ້ອງກະຢັງນີ້ມັນງ່າຍເນາະ. ສານຂຶ້ນມາສູງໆອີກຈັກໜ້ອຍນີ້ ແລ້ວກໍກອມເຂົ້າອີກໜ້ອຍໜຶ່ງນີ້ ສ່ຳນີ້ນີ້ ລັກສະນະກອມເຂົ້າສ່ຳນີ້ ເຮົາກໍພໍແລ້ວ. ເຮົາກໍບໍ່ສານຕໍ່ອີກ ສ່ຳນີ້ເຮົາກໍຖືວ່າຢາກພໍແລ້ວນີ້. ອັນກະມອງກະຢ່າງໜຶ່ງສານງ່າຍ. ນີ້ສານຂຶ້ນມາໄດ້ປະມານນີ້ນະ. ຄັນວ່າໜ່ວຍໃຫຍ່ເຮົາກໍເອົາສູງແດ່ເນາະ, ໜ່ວຍນ້ອຍກໍບໍ່ສູງປານໃດ ໃຫ້ມັນສົມສ່ວນຂອງມັນນັ້ນແຫຼະ. ບັດນີ້ເຮົາກໍມາເລີ່ມຕົ້ນມ້ວນປາກ, ມ້ວນປາກກະມອງກະຢັງນີ້. ມ້ວນປາກມັນກໍມ້ວນງ່າຍໆເນາະ, ມ້ວນເໜັບທຳມະດານີ້. ຜູ້ໃດມີວິທີການມ້ວນແບບໃດກໍມ້ວນແບບນັ້ນເນາະ. ສະເພາະຂ້ອຍນີ້ແມ່ນມ້ວນບາເສັ້ນເນາະ, ບາເສັ້ນນີ້. ໝາຍຄວາມວ່າເລີ່ມຕົ້ນເຮົາບິດເສັ້ນຕອກນີ້, ບິດເສັ້ນຕອກແລ້ວກໍລອດເສັ້ນທີໜຶ່ງເນາະ. ຂໍອະໄພ ເວົ້າກໍບໍ່ຢາກຖືກ ລີ້ນພັນກັນແລ້ວພີ່ນ້ອງ. ບິດເສັ້ນຕອກນີ້ ແລ້ວໃຫ້ລອດເສັ້ນທີໜຶ່ງ ແລ້ວເອົາມາຂ້າມສອງເສັ້ນ ແລ້ວກໍເອົາລົງໄປທາງໃນ ເຮັດແບບນີ້ ແລ້ວກໍບາເສັ້ນໜຶ່ງເນາະ, ບາເສັ້ນໜຶ່ງ, ເສັ້ນໜຶ່ງບໍ່ໄດ້ມ້ວນ ເສັ້ນໜຶ່ງລະມ້ວນ ບາກັນໄປ. ຫຼັງຈາກບາເສັ້ນໜຶ່ງແລ້ວ ເຮົາກໍເອົາເສັ້ນທີສອງຫັ້ນມາບິດ, ບິດແລ້ວມາລອດເສັ້ນໜຶ່ງ ແລ້ວກໍເອົາມາຂ້າມສອງເສັ້ນ ແລ້ວກໍເໜັບເຂົ້າໄປ. ນີ້ ບິດແບບນີ້ ລອດເສັ້ນໜຶ່ງ ແລ້ວກໍເອົາມາຂ້າມສອງເສັ້ນ ແລ້ວກໍເໜັບເຂົ້າໄປແບບນີ້. ຄັນເຮົາບໍ່ບິດມັນຊິຫັກເນາະ ແລ້ວມັນກໍບໍ່ງາມອີກ. ມັນຕອກເຮົາມັນໃຫຍ່ ມັນເປຢູ່ເນາະ. ເຮົາຕ້ອງບິດໃຫ້ມັນກົມກຽວກັນ. ສານແບບນີ້ມັນຈະລຽບໄປນຳແຄມມັນເລີຍເນາະ. ນີ້ ເໜັບເຂົ້າໄປແບບນີ້ ບາໜຶ່ງເສັ້ນແລ້ວກໍບິດ, ບິດມັນກຽວເປັນກຽວ ແລ້ວກໍເອົາລອດເສັ້ນໜຶ່ງ ແລ້ວກໍເອົາຂ້າມສອງເສັ້ນເໜັບເຂົ້າໄປ. ນີ້ ເສັ້ນໃໝ່ບິດ ລອດເສັ້ນໜຶ່ງ ຂ້າມສອງເສັ້ນກໍເໜັບເຂົ້າໄປ. ນີ້ເຮົາກໍຈັດແປງໄປນຳພີ່ນ້ອງ, ປານໃດມັນບໍ່ຄັກເຮົາກໍຈັດແປງໄປນຳ. ເຮັດແບບນີ້ໄປເລື້ອຍໆຈົນຮອບ. ເຮົາໃສ່ນ້ຳພີ່ນ້ອງ, ກ່ອນເຮົາຈະບິດຕອກ, ກ່ອນເຮົາຈະມ້ວນທ້າຍ ເຮົາຕ້ອງໃສ່ນ້ຳ. ບໍ່ໃສ່ນ້ຳນີ້ເຮັດບໍ່ໄດ້ເນາະ, ຕອກມັນຫັກ. ອັນນີ້ມີແຕ່ຕອກຕິວເນາະ, ຂ້ອຍເອົາແຕ່ຕອກຕິວທັງໝົດມາສານ. ຕອກຊັງກໍເອົາຕອກຕິວ, ຕອກສານກໍເອົາຕອກຕິວ. ສານເພື່ອໄດ້ຄວາມຄົງທົນແໜ້ນໜາ ແລ້ວກໍສວຍງາມ. ຕອກໄມ້ຊອດນີ້ເນາະ, ຄັນວ່າເອົາຕອກໄມ້ໄຜ່ນີ້ ເຮົາຕ້ອງໄດ້ຈັບທາງແຂງມັນ ເປັນຕອກເນື້ອ ທາງແຂງມັນ ສານໄດ້ຄືກັນເນາະ. ນີ້ຕອກໄມ້ຊອດນີ້ ເຮົາຈຳເປັນຕ້ອງໄດ້ເອົາແຕ່ຕິວມັນນີ້. ຕອກສານກໍເອົາຕິວ, ຕອກຊັງກໍເອົາຕິວ, ເຮັດໃຫ້ຄວາມທົນທານໄດ້ຫຼາຍຕື່ມ ແລ້ວກໍຄວາມສວຍງາມອີກ. ພະຍາຍາມມ້ວນເໜັບເຂົ້າໄປແບບນີ້. ເຮົາເຮັດໄປໄດ້ສອງສາມເສັ້ນແລ້ວມັນຄ່ອງມືແລ້ວ ເຮົາກໍເຮັດງ່າຍ. ນີ້ມັນຈະໄດ້ລາຍມາເປັນແບບນີ້, ລາຍຂອງມັນມາເປັນແບບນີ້. ເຮົາຮອດຂັ້ນຕອນນີ້ກໍໃກ້ຈະສຸດທ້າຍແລ້ວ, ມາຈອດກັນແລ້ວເນາະ. ເຮົາກໍເອົາລອດໜຶ່ງ ແລ້ວກໍຂ້າມສອງເສັ້ນ ແລ້ວກໍສຽບເຂົ້າໄປທາງໃນພຸ້ນ. ແບບນີ້ເນາະ. ອັນນີ້ມີບາງເສັ້ນຍັງບໍ່ຄັກເນາະ, ມັນຍັງສູງຢູ່ນີ້ ເຮົາດຶງອອກມາໃໝ່ ແລ້ວເຮົາກໍມາບິດໃໝ່ ແລ້ວສອດເຂົ້າໄປໃໝ່ເນາະ. ມີເສັ້ນໃດມັນບໍ່ແຈບເນາະ, ເສັ້ນໃດມັນບໍ່ແຈບ ບໍ່ຄັກປານໃດ ເຮົາກໍແປງໃໝ່, ດຶງອອກມາ, ດຶງອອກມາແລ້ວມາບິດໃໝ່, ບິດໃໝ່ ມາລອດສອດເຂົ້າໄປອີກ, ເຮັດຕາມຮອຍເດີມຂອງມັນທີ່ເຮົາມ້ວນມານັ້ນ, ບິດໆ ແລ້ວກໍສອດເຂົ້າໄປແບບນີ້. ເຮັດໃຫ້ມັນລຽບ, ເຮັດໃຫ້ມັນພຽງກັບໝູ່ຂອງມັນ. ອັນນີ້ໄດ້ປະມານນີ້ເນາະ, ມ້ວນແລ້ວແລ້ວນີ້. ແລ້ວເຮົາກໍມາຕັດສົ້ນຕອກທີ່ເຫຼືອນີ້ອອກ. ເຮົາໃຊ້ມີດຕັດໄດ້, ໃຊ້ກັນໄກ ມີດຕັດ ຕັດໃຫ້ມັນຈຳກັບບ່ອນທີ່ເຮົາມ້ວນນັ້ນ. ເຮົາຍັງຈະໄດ້ຂອບອີກເທື່ອໜຶ່ງພີ່ນ້ອງ ຍັງໄດ້ຂອບປາກມັນອີກເທື່ອໜຶ່ງ. ຕອນນີ້ເຮົາກໍຕັດເສັ້ນຕອກທີ່ເຫຼືອເນາະ ເສັ້ນຕອກທີ່ເຫຼືອຢູ່ຂ້າງໃນ ຢູ່ຂ້າງໃນທີ່ເຮົາມ້ວນເໜັບເຂົ້າໄປນັ້ນ ເຮົາກໍຕັດອອກ. ພະຍາຍາມຕັດອອກໃຫ້ມັນພຽງກັນ. ເຮົາບໍ່ຕັດຈຳຫຼາຍເນາະ ເຮົາຕັດຈຳຫຼາຍມັນຈະຜືນ ມັນຈະຫຼຸດອອກງ່າຍ ຕ້ອງໃຫ້ມັນມີສົ້ນໜ້ອຍໜຶ່ງ. ຫຼັງຈາກນີ້ເຮົາກໍມາທຸບໆບ່ອນທີ່ເຮົາມ້ວນນັ້ນ ໃຫ້ມັນແຈບເນາະ ໃຫ້ມັນນ້ອຍລົງ ໃຫ້ມັນແປ ໃຫ້ມັນແບນ ເພື່ອເຮົາຂອບມັນຈະງ່າຍ. ເຮົາທຸບໆໆໄປແບບນີ້ໃຫ້ມັນອ້ອມລອບເລີຍ. ນີ້ແມ່ນສຳເລັດການສານກະມອງກະຍັງ ຂັ້ນຕອນການສານສຳເລັດແລ້ວ.